ສະບາຍດີທຸກຄົນ ສະບາຍດີເນາະ ພົບພໍ້ກັບລຸງຊີ ກະເສດຕະກອນພໍພຽງພີ່ນ້ອງ. ມື້ນີ້ຈະພາໄປເບິ່ງການໃສ່ປຸຍໝາກພ້າວເນາະ ໃສ່ຝຸ່ນເນາະ ເຮັດແນວໃດໃຫ້ໝາກພ້າວມີການຈະເລີນເຕີບໂຕທີ່ດີ ຫຼັງຈາກປູກໄດ້ 2 ເດືອນເນາະ ໄປເບິ່ງນຳກັນເລີຍ. ຟ້າຫຼັງຝົນເນາະ ຄືນນີ້ຝົນຕົກແຮງເນາະ ເຮັດໃຫ້ດິນມັນຊົມຊື່ນພີ່ນ້ອງ. ບັນຍາກາດບ້ານສວນເນາະ ກະຊິປະມານນີ້ ໃຫ້ເບິ່ງບັນຍາກາດກ່ອນ. ນີ້ມາເບິ່ງການໃສ່ປຸຍໝາກພ້າວເນາະ. ອັນນີ້ເປັນປີທີສອງທີ່ວ່າລຸງຊີປູກໝາກພ້າວ ປູກໝາກພ້າວ ແລ້ວກະປີນີ້ຈະເນັ້ນເປັນພິເສດເນາະພີ່ນ້ອງ ຈະເນັ້ນເປັນພິເສດວ່າລຸງຊີຈະໃສ່ປຸຍຕັ້ງແຕ່ 2 ເດືອນຂຶ້ນໄປເລີຍເນາະ. ອັນນີ້ມາເບິ່ງປຸຍທີ່ເຮົາໃສ່ ປຸຍທີ່ເຮົາໃສ່ ອັນນີ້ແມ່ນປຸຍ 4600 ສີຂາວນີ້ເນາະ ເມັດຂາວນີ້ ກາກະຕ່າຍເນາະ ອັນນີ້. ໂອເຄເນາະ ຕໍ່ພີ່ນ້ອງ ປະສົມກັບສູດສະເໝີເນາະ ສູດ 15-15 ເນາະ 15 ສາມໂຕ NPK ບວກກັບ 4600. ເຮົາຈະໃສ່ປະລິມານສອງບ່ວງແກງເນາະ ຕົ້ນໝາກພ້າວ 2 ເດືອນ. ໂຕນີ້ມັນສຳຄັນເນາະ ຢາກໃຫ້ອັນພີ່ນ້ອງເບິ່ງເນາະ ການໃສ່ປຸຍ ຄືເຮົາຈະບໍ່ໃສ່ຕິດກັບຕົ້ນອັນນີ້ ຕົ້ນໝາກພ້າວນີ້ເນາະ ເຮົາຈະໃສ່ຄືບໜຶ່ງ ຫຼືວ່າ 20 ເຊັນນີ້ເນາະ ໃຫ້ຂຸດອ້ອມແບບຊີ້ເນາະ ໃຫ້ຂຸດວົງຕີເປັນ 20 ເຊັນໝົດເນາະ ໄລຍະຫ່າງຈາກຕົ້ນໂຕນີ້ເນາະ ເພື່ອດຶງ ເຂົາເອີ້ນດຶງຮາກມັນອອກມາຈາກກະລາໂຕນີ້ເນາະ ເຮັດໃຫ້ຮາກມັນກະຈາຍຈະເລີນເຕີບໂຕໄວເນາະ. ເພາະສະນັ້ນເຮົາກະຈະມາໃສ່ໄລຍະ 20 ເຊັນແບບຊີ້ເນາະ ອ້ອມເລີຍເນາະພີ່ນ້ອງເນາະ. ຊິໃສ່ນີ້ເນາະ ເຮົາຈະໃສ່ຕາມຮ່ອງເຮົາຂຸດນີ້. ໂອເຄ ສອງບ່ວງແກງເນາະ ນີ້ມັນກໍຈະເປັນລັກສະນະແບບຊີ້ເນາະ. ບັດນີ້ເຮົາກໍຈຶ່ງມາກົບເນາະ ອັນນີ້ແມ່ນການໃສ່ປຸຍທີ່ມັນຖືກວິທີ ເຂົາເອີ້ນເນາະ ກົບໄວ້ ດິນກໍມັນຊື້ນແບບຊີ້ພີ່ນ້ອງ ມັນເໝາະ ກົບໄວ້. ປະມານນີ້ເນາະ. ຫຼັງຈາກນັ້ນຂາດບໍ່ໄດ້ ເຮົາໃສ່ປຶບ ໃສ່ປຸຍປຶບ ເຮົາຕ້ອງໄດ້ຫົດນ້ຳແລ້ວເນາະ ຫົດນ້ຳເລີຍ. ເພື່ອໃຫ້ປຸຍໃຫ້ມັນລະລາຍໄວເນາະ. ເຖິງມັນຈະມີຄວາມຊື້ນໃນດິນກໍຕາມເນາະ ແຕ່ເຮົາກໍຕ້ອງໄດ້ຫົດ ຫ້ມັນປຸຍລະລາຍເນາະ. ພັນນ້ຳຫອມແທ້ເນາະ ພັນນ້ຳຫອມຕົ້ນເຕ້ຍແທ້ ທີ່ສັ່ງມາຈາກປະເທດເພື່ອນບ້ານເນາະ ຄືປະເທດໄທ. ອັນນີ້ເປັນພັນເພັດດຳເນີນລາດບູລີເນາະ. ອັນນີ້ມັນ ເອົາ ວິທີການໃສ່ປຸຍຂອງລຸງຊີ ເລື່ອງຄຸມ ວິທີຄຸມເນາະ ກະຍ້ອນໄປເບິ່ງຄລິບວິທີກ່ອນຈະປູກໝາກພ້າວເນາະ ວ່າຂຸດຄຸມມັນກວ້າງເທົ່າໃດ ອັນນີ້ເນາະ ລັກສະນະຄຸມ ມີແຕ່ເຮົາເຕີມປຸຍເທື່ອລະເນາະ ເດືອນລະເທື່ອ ເດືອນລະເທື່ອ ເຕີມໄປເລື້ອຍໆເນາະ. ປີນີ້ແມ່ນປີທີ່ວ່າລຸງຊີໃສ່ປຸຍເນາະ ປະສົມເດີພີ່ນ້ອງ ຢ່າໃຫ້ເນັ້ນແຕ່ປຸຍເນາະ ປະສົມກັບຝຸ່ນຄອກເນາະ ຫຼັກໆເນາະ ປຸຍອິນຊີຫັ້ນແຫຼະ ຝຸ່ນອິນຊີເນາະ ໃຫ້ແນະນຳ ບໍ່ແມ່ນເຮົາຊິໃສ່ແຕ່ປຸຍຢ່າງດຽວເນາະ ສະຫຼັບກັນເນາະ. ຫຼັກໆເຮົາກໍເນັ້ນປຸຍອິນຊີແຫຼະ ແຕ່ວ່າຢູ່ໃນນີ້ມັນສາມາດຮອງຮັບໄດ້ 3-4 ເດືອນເນາະ ປຸຍທີ່ລຸງຊີໃສ່ ວັດຖຸເນາະ ຂີ້ໄກ່ ຂີ້ແບ້ເນາະ ບວກກັບຫຍ້າທີ່ລຸງຊີຕັດນີ້ ຫຍ້າແບບຊີ້ເນາະ ປະສົມກັນເນາະ ເປັນຝຸ່ນ ມັນສາມາດຮອງຮັບອາຫານຂອງໝາກພ້າວນີ້ໄດ້ເປັນຫຼາຍເດືອນເນາະ ບວກກັບປຸຍເຮົາເຕີມໄປເນາະ ເຮັດໃຫ້ມັນຄົບໃນທາດປະລິມານຂອງພືດທີ່ພືດຕ້ອງການ ກໍຄື NPK ຫຼັກໆສາມທາດເນາະພີ່ນ້ອງເນາະ NPK ເນາະ NPK ເນາະ ທີ່ວ່າລຸງຊີຕື່ມປຸຍໄປກີ້ນີ້ເນາະ ສູດສະເໝີນັ້ນ 15-15-15 ນະເນາະ ສູດສະເໝີນັ້ນຫຼັກໆເນາະ. ແຕ່ອື່ນເຮົາກໍເສີມໄປເປັນປຸຍອິນຊີເນາະ. ດຽວເຮົາໄປເບິ່ງໝາກພ້າວທີ່ເຮົາປູກ ມັນຫຼາຍຕົ້ນເນາະພີ່ນ້ອງ ມີການຈະເລີນເຕີບໂຕຖືວ່າດີໃນລະດັບນີ້ເນາະ. ນີ້ ເຫັນບໍ່ ງາມ. ອັນນັ້ນຈະປູກແຄມເນາະ ອັນນັ້ນຄັນນາເນາະ ມາປ່ຽນຄັນນາທີ່ວ່າຄັນນາເປົ່າ ມາເປັນເພີ່ມຄັນນາທີ່ວ່າມີມູນລະຄ່າເນາະ. ອັນນີ້ມັນເດ້ ເຫັນບໍ່ ຕົ້ນມັນສົມບູນພີ່ນ້ອງ 2 ເດືອນເນາະ. ເຮົາປູກວັນທີ 18 ເນາະ ວັນທີ 18 ເດືອນ 4 ເນາະ ມື້ນີ້ວັນທີ ເດືອນປາຍເນາະ ເດືອນປາຍ ມື້ນີ້ວັນທີ 5 ເນາະ. ເດ້ ຕົ້ນໝາກພ້າວມັນກໍຈະງາມ. ອັນນີ້ແມ່ນກ້ວຍ. ໝາກພ້າວເດືອນປາຍເນາະ ຍັງບໍ່ທັນຮອດ 2 ເດືອນ ຍັງອີກ 13 ມື້ຈຶ່ງຮອດ 2 ເດືອນເດ້. ອັນນີ້ແຮ່ງງາມ ນີ້ ງາມຫຼາຍ. ງາມໝົດ. ນີ້ ຕົ້ນນີ້ແຮ່ງສົມບູນອີ່ຫຼີ ຕົ້ນນີ້ ນີ້ ງາມອີ່ຫຼີ. ງາມຫຼາຍໂຕນີ້ ໃນເດືອນປາຍນະ. ລໍລຸ້ນຕິດຕາມນຳກັນ ມັນຊິງາມສ່ຳໃດ. ນີ້ສອງຕົ້ນນີ້ ໂອ້ ສົມບູນແຂງແຮງນະ. ຕົ້ນປູກໄປຕົ້ນນ້ອຍ ນີ້ ອໍ ຕົ້ນມັນຈະອວບ ອວບຄັກອີ່ຫຼີນີ້ນະ. ນີ້ ພ້າວນ້ຳຫອມຕົ້ນເຕ້ຍແທ້ນະພີ່ນ້ອງ. ນີ້ ສົມບູນ. ມາເບິ່ງໂຊນທີ່ເຮົາປູກໄດ້ປີໜຶ່ງເນາະ ປີໜຶ່ງ ແຕ່ວ່າໂຊນໂຕນີ້ແມ່ນລຸງຊີບໍ່ໄດ້ໃສ່ປຸຍເຄມີເນາະ ລຸງຊີຈະໃສ່ແຕ່ຝຸ່ນຄອກເນາະ ໂຕນີ້ໃສ່ແຕ່ຝຸ່ນຄອກ ແຕ່ມັນກໍຍັງງາມເນາະ. ອັນນີ້ແມ່ນອາຍຸປີ 2 ເດືອນເນາະ ຕົ້ນໝາກພ້າວຕົ້ນນີ້ ນີ້ເຫັນບໍ່ ປີ 2 ເດືອນ. ນີ້ເຮົາປູກ ອັນນີ້ກໍຄືກັນ ນີ້ ງາມຂຽວ ຂຽວງາມອີ່ຫຼີເນາະ ໃສ່ຂີ້ໄກ່. ປີ 2 ເດືອນ ງາມ ນີ້ ອັນນີ້ມັນເນາະ ໂຕນີ້ຕາມຫຼັງໝູ່ ອັນນີ້ປູກເລິກໜ້ອຍໜຶ່ງ ປູກເລິກແລ້ວມັນຈະເລີນເຕີບໂຕ ມັນຈະຊ້າເດ້ ແຕ່ເຮົາກໍມີວິທີແກ້ ເພື່ອເຮົາຈະເບິ່ງຍອດແດ່ເນາະ ມັນກໍເລີ່ມແລ້ວເນາະ ທີ່ແກ້ເນາະ. ໂຕນີ້ເຫັນບໍ່ ຈະໄດ້ປູກຕື່ນເນາະ ສຳຄັນເດີ ປູກໝາກພ້າວ ເຫັນບໍ່ ປູກຕື່ນແລ້ວມັນຈະໃຫຍ່. ໂຊນເບິ່ງນີ້ຄືກັນເດ້ ນີ້ເດືອນປາຍ ໂຕນີ້ ໂອ້ ໃຫຍ່ເນາະ ປີປາຍ ຈັກໜ້ອຍກໍໄດ້ກິນແຫຼະເນາະ. ອີກບໍ່ດົນ ບໍ່ເກີນ 3 ປີ ແທງຈັນແນ່ນອນ ແຕ່ວ່າເຮົາກໍຕ້ອງໄດ້ເອົາໃຈໃສ່ ບົວລະບັດຮັກສາເນາະ. ອັນນີ້ໝາກຫຸ່ງຕົ້ນເຕ້ຍເນາະ ພັນນາແຂກນວນ ໂຕນີ້ເດ້ ໂອ້ ນີ້ແຮງໃຫຍ່ໄວເນາະ ແຕ່ຕ້ອງເບິ່ງແມງດຳນ້ຳ ເຂົາເອີ້ນດຳນ້ຳເນາະ ມັນມັກດູດຍອດອ່ອນໂຕນີ້ ໃບອ່ອນເນາະ ມັນຈະເຮັດໃຫ້ໝາກພ້າວໃບມັນຫ່ຽວມັນແຫ້ງເນາະ ຕ້ອງໄດ້ເບິ່ງເປັນພິເສດພີ່ນ້ອງ. ເຫັນບໍ່ ໂຕນີ້ໃຫຍ່ເນາະ ໝາກຫຸ່ງຕົ້ນເຕ້ຍເນາະ ອັນນີ້ເປັນແກ້ວກາງດົກເດີ. ອັນນີ້ແຮງໃຫຍ່ ໝາກພ້າວໄຜ່ເນາະ ນີ້ ປີປາຍ ໃຫຍ່ເລີຍ. ອໍ ເບິ່ງໂຄນ ນີ້ ໂອ້ ສູງ. ໝາກພ້າວໄຜ່ສອງຕົ້ນ ນີ້ແມ່ນຕົ້ນທີສອງ ໃຫຍ່ເນາະ. ເດ້ ໂອເຄເນາະ ພີ່ນ້ອງເນາະ ຖ້າຄລິບນີ້ມີປະໂຫຍດເນາະ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ລຸງສີເນາະ ແລ້ວກໍເປັນກຳລັງໃຈຊຸກຍູ້ໃຫ້ກະເສດລາວ ກະເສດຍຸກໃໝ່ເນາະ. ຂໍຂອບໃຈພີ່ນ້ອງ ພົບກັນໃໝ່ໃນຄລິບໜ້າ.